ດຸໝັ່ນຂະຫຍັນຂຽນ ຈັ່ງນັ້ນມັນອຸດຕັນເນາະ. ມັນຫຼາຍສະສົມກັນ ມັນພື້ນມັນເນົ່າ. ແມ່ນແຫຼະ ປາດໂຕ ພໍ່ທີ່ດີ ຄວາມໜັກ ພໍ່ທີ່ດີຂອງຄອບຄົວ ພີ່ນ້ອງພຸ້ນ. ໂອ້ຍ ຂໍໂທດຂໍອະໄພພີ່ນ້ອງ. ແມ່ເຈົ້າກໍໄດ້ຊັ້ນ ຂ້ອຍໃຫ້ແມ່ເຈົ້າ ຂ້ອຍບໍ່ໃຫ້ເຈົ້າກິນຊັ້ນ ຂ້ອຍໃຫ້ຄຳຕາຜູ້ດຽວ. ຂອບໃຈປະ ນ້ອງແດງ ຂອບໃຈເດີ ໃຫ້ຄຳຕາເດີ. ເຈົ້າອາຍຂ້ອຍ. ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເດີ ພໍ່ແມ່ລຸງປ້າ. ບໍ່ວ່າຈະເປັນ FC ໃໝ່ FC ເກົ່າ, ມື້ນີ້ມາຫານ້ອງແດງ FC ເກົ່າເພິ່ນໜ້າຈະຮູ້ດີເນາະ. ນ້ອງແດງ ນ້ອງແຕງ ສອງຜົວເມຍ ພໍ່ແມ່ພີ່ນ້ອງ ເປັນຄອບຄົວທີ່ຂະຫຍັນມາກໆ ຂະຫຍັນຫຼາຍ ພໍ່ແມ່ພີ່ນ້ອງ ມີການປ່ຽນແປງຕະຫຼອດ. FC ຫຼາຍຄົນກໍຮູ້ດີ FC ເກົ່າໆ ເພິ່ນຊື່ນຊອບໃນຄວາມດຸໝັ່ນຂະຫຍັນພຽນຂອງຄອບຄົວເພິ່ນເນາະ. ໄປເບິ່ງນຳກັນເລີຍ ພໍ່ແມ່ພີ່ນ້ອງ. ເຮົາກໍບໍ່ໄດ້ເວົ້າຫຼາຍ ຢ່າກັນຫ່າງ. ພໍດີບ່າວນົງກັບມາແຕ່ເຮືອນນ້ອງມິກ ເມື່ອກີ້ນະ ກໍໄປຖາມຂ່າວຄາວກ່ຽວກັບຫ້ອງນ້ຳ. ເບິ່ງ ພໍ່ແມ່ພີ່ນ້ອງ ປາດ ມະເຂືອປູກເມື່ອກີ້ນີ້ ໃຫຍ່ແລ້ວນີ້ ດອກແລ້ວ ພໍ່ແມ່ພີ່ນ້ອງ. ໝາກເຜັດກະ ໂອ້ ໂຕ ສົມກັບເພິ່ນຢາກປູກໝ່ອງນີ້ອີ່ຫຼີ. ເພິ່ນວ່າປູກໝ່ອງນີ້ມັນງາມແນ່ນອນ ງາມອີ່ຫຼີ ພໍ່ແມ່ພີ່ນ້ອງ. ມະເຂືອໃຫຍ່ ມະເຂືອໃຫຍ່ ງາມ ໂອ້ຍ ສະອອນເດ້ ຈົນແບບວ່າ ໂທ້ ຈັກໃຫຍ່ສ່ຳໃດເນາະ. ມັນງາມເດ້ດິນແຖວນີ້ ພໍ່ແມ່ພີ່ນ້ອງ. ມັນຄືດິນທົ່ວໄປ ດິນເຮືອນເກົ່າ ເຮືອນໃຜເກົ່າ ເຮືອນຢູ່ໝ່ອງເກົ່າເພິ່ນ. FC ເກົ່າກໍໜ້າຈະຍັງບໍ່ຄຸ້ນຕາ. ໝ່ອງນີ້ກໍຈະເປັນໝ່ອງເຮືອນເກົ່າເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ. ນີ້ກໍເປັນເຮືອນຫຼັງໃໝ່ທີ່ເພິ່ນຫາກະຊ່ອຍເຫຼືອຫາກະແລ້ວໄປ ຂຶ້ນລຽບຮ້ອຍ ງາມ ແລ້ວກໍສະອາດຫູສະອາດຕາຕະຫຼອດເດ້ເຮືອນເພິ່ນ. ບໍ່ມີຄຳວ່າຮົກເຮື້ອ. ຕາໜ້າກໍເປັນຖ່ານຂອງເພິ່ນ ເພິ່ນເປັນຄົນເອົາຖ່ານ ແມ່ນພີ່ນ້ອງ. ນີ້ແຫຼະເຕົາເກົ່າເພິ່ນນີ້ ເພິ່ນໄດ້ທຸບເອົາແລ້ວເດ້ ກໍຊິຍຸຕິການເຜົາຖ່ານແລ້ວແຫຼະ. ວ່າເພິ່ນຄືຊິໄດ້ຫຼາຍຊຸດຫຼາຍນີ້ແລ້ວ ເພິ່ນກໍເລີຍທຸບແຫຼະ ທຸບໝໍ້ແກງແລ້ວບັດນີ້. ໂອ້ຍ ໃຫ້ພີ່ນ້ອງເນາະ ແຕ່ກ່ອນເພິ່ນກໍເຜົາຕະຫຼອດ ໃຫ້ພີ່ນ້ອງ. ເພິ່ນອາດຈະຍຸຕິກ່ອນມັ້ງ. ອັນນີ້ເພິ່ນໜ້າຈະເຮັດອີ່ຫຍັງແຫຼະ ຕາມເບິ່ງແຜນການ. ໂອ້ ຄັກໆໆໆ ຕັດໄມ້ເຮັດຫຍັງເນາະແດງນີ້? ຫາແຕງ ຕັດໄມ້ສັ້ນໆໄວ້ເຮັດຫຍັງນີ້? ເຮັດໂຕະບໍ? ບ່ອນລ້າງຖ້ວຍນັ້ນເດ້. ໂອ້ ບ່ອນລ້າງຖ້ວຍ. ນັ້ນ ທຳຄວາມສະອາດຫ້ອງນ້ຳເດີພີ່ນ້ອງ. ໃສ່ແລ້ວກໍທຳແລ້ວເນາະ. ໂດຍ. ດຸໝັ່ນຂະຫຍັນຂຽນ ຈັ່ງນັ້ນມັນອຸດຕັນເນາະ. ມັນຫຼາຍສະສົມກັນ ມັນພື້ນມັນເນົ່າ. ແມ່ນແຫຼະ ຫຼາຍເທື່ອຫຼາຍຄັ້ງເນາະ. ໂຕ ພີ້ ທາງພີ້ກໍເປັນຮ່ອງນ້ຳ ໄຫຼມາຈາກຕົ້ນໄມ້ ໄຫຼມາໃສ່ຕົ້ນໄມ້ເພິ່ນ. ກຳລັງຕົ້ນໄມ້ເນາະ. ເປັນຈັ່ງໃດໝາກມ່ວງ? ຕິດແລ້ວເນາະ. ໂຕນີ້ດອກຢູ່ເນາະ ດອກແຕ່ບໍ່ຕິດເນາະ. ໂອ້ ມັນບໍ່ແມ່ນດອກທຳມະຊາດ ມັນດອກແບບກະທັນຫັນ. ທາງນີ້ຫັ້ນຕິດແລ້ວ ພີ່ນ້ອງ ພີ້ ປົງດອກປົງອັນນີ້ແລ້ວໄດ໋ນີ້ ປົງໃບໃໝ່ແຫຼະ ປົງໃບໃໝ່ໝົດແລ້ວ. ນີ້ແຫຼະເພິ່ນອາບນ້ຳນີ້ ມັນກໍໄຫຼລົງມາ ຕົ້ນໝາກຄຸງຂ້າງຫຼັງ. ອັນນີ້ກໍຕິດໄວ້ແລ້ວ ພີ່ນ້ອງ ຕິດໄວ້ແລ້ວ ໝາກມ່ວງ ກໍຕິດໄວ້ແລ້ວເດ້ ພີ່ນ້ອງ. ອັນນີ້ກໍຕົ້ນລຳໄຍ ນີ້ຕົ້ນລຳໄຍ ຕິດຄືກັນ ຕິດໄວ້ແລ້ວ. ໂອ້ຍ ຫຼາຍຄົນກໍຊິຮູ້ດີ ຄອບຄົວນ້ອງແດງນ້ອງແຕງສະອາດ ເພິ່ນຊ່ອຍມານີ້ກໍ ໂອ້ຍ ພູມໃຈ ຜູ້ຊ່ອຍມານີ້ພູມໃຈໃນຄວາມດຸໝັ່ນຂະຫຍັນພຽນຂອງເພິ່ນນະ ໄປພີ່ນ້ອງ ເອີ້ນວ່າບໍ່ເສຍປະໂຫຍດ ບໍ່ເສຍເປົ່າ ທາງເທິງນ້ອງເຕັມ ໄປພີ່ນ້ອງ ລູກສາວກົກ ລູກສາວກົກເພິ່ນ ເປັນແລ້ວນ້ອງແດງໃສ່ເສື້ອແດງເດ້ມື້ນີ້ ມື້ນີ້ເປັນວັນຫຍັງ? ວັນພະຫັດ ໃສ່ເສື້ອແດງ ທ່ານເພິ່ນກໍຖ້າແຕ່ພໍ່ຄ້າມາຊື້ ຄືໄດ້ທຸບເຕົາແຫຼະ. ໂອ້ ນຶກວ່າເຊົາເຮັດໄດ້. ໂອ້ ສະບາຍດີ ສະບາຍດີ. ເກືອບຫົວ ເກືອບຫົວຄຳຕາຫຼຸດ. ບໍ່ໄດ້ມາຫາເພິ່ນດົນໄດ້ ໄປພີ່ນ້ອງ. ຄຳຕານີ້ຈື່ກັນຢູ່ບໍ່? ຄຳຕາ ເອີຍ ຍັງບໍ່ຈື່ຢູ່ພີ່ນ້ອງ ຍັງບໍ່ຈື່ສຽງ. ເຊົາໄຫ້ຄັກແນ່ແລ້ວເດ້ເນາະ. ໂອ້ຍ ບໍ່ຈື່ຊ້ຳ ແຕ່ວ່າແມ່ນເຈົ້າຂອງເພິ່ນເນາະ ນ້ອງເອີ້ນເນາະ ເຈົ້າຂອງຈື່ນີ້ແຫຼະ. ຖືວ່າເຊົາໄຫ້ເຊົານີ້ແລ້ວ ເລີ່ມຈື່ໜ້າແມ່ໜ້າພໍ່ຄັກແລ້ວ ຄຳຕາ. ໂຕ ໄປພີ່ນ້ອງ ເຈົ້າໝູອ້ວນ ຕຶດໆໆ ມາພີ້ ມາພີ້. ມື້ນັ້ນວ່າເພິ່ນຊິບໍ່ເລກເນາະ ບໍ່ເລກຕົວອື່ນ ຈະໄມ່ໄດ້ມາເຄີກັນເລີຍ. ໂອ້ ບໍ່ໄດ້ມາດົນ ເພິ່ນກະ ໂອ້ຍ ວິນໆຫົວແລ້ວໄປພີ່ນ້ອງ. ນັ່ງກ່ອນ. ວານນີ້ແດດຢູ່ບໍ່ ຫຼືຝົນລິນທາງນີ້? ແບບນີ້ແຫຼະ. ຝົນກໍບໍ່ນານຕົກແທ້ໆໄປພີ່ນ້ອງ. ອາກາດຍາມນີ້ຮ້ອນອີ່ຫຼີ. ກາງເວັນກໍຮ້ອນຢູ່ບໍ່ແຖວນີ້? ໄດ້ນັ່ງຢູ່ຕາລາງບໍ່? ຕາລາງ. ມານັ່ງຢູ່ກະລາງພີ່ນ້ອງ ໄຄແນ່ມີກະລາງ ກະລາງສູງ ແຕ່ຊາດນີ້ບໍ່ມີໝ່ອງຊົນໝ່ອງເຊົາແລ້ວ. ໂອ້ຍ ຄຳຕານີ້ຈ້ຳໝ່ຳໄປເລີຍ. ບັດໃຫຍ່ຂຶ້ນນະ ຜູ້ໃດເນາະຊິໄດ້ ຜູ້ໃດຊິໄດ້ອຸ້ມຄຳຕານີ້ ຢ້ານຄຳຕາໄດ້ອຸ້ມຄຳເຕັມຢູ່ຕາມເບິ່ງເນາະ. ຄຳຕາໃຫຍ່ ແມ່ນບໍ່ຄຳຕາ? ເຢີ ເຫັນຂ້ອຍບໍ່? ລາວແບບບໍ່ຕື່ນເຕັ້ນນຳໃຜເລີຍ ຄຳຕານີ້ ໄປນະ. ໃຈບໍ່ດີ ໃຈເພິ່ນຍັງບໍ່ດີ ຫາກະຕື່ນຈັກ. ບໍ່ ຍັງບໍ່ໄດ້ນອນ. ຕາລາວແດງໆ ໄດ້ຂ້າງໜຶ່ງເນາະ ແມ່ນບໍ່ ຫຼືຂ້ອຍເບິ່ງຜິດ? ບໍ່ໄດ້ໄອ ບໍ່ໄດ້ນີ້ບໍ່? ບໍ່ໄດ້ເຈັບ? ໄອ. ຢ້ານວ່າເປັນແຕ່ອັນລູກອັນນ້ອງລອຍ ສາມມື້ດີສີ່ມື້ໄອເດ້ ອັນບຸນມີເພິ່ນນະ. ອັນນີ້ກໍຄືກັນບໍ່? ອັນນີ້ກໍໄອ. ກາງຄືນລະໄອໂລດ. ກາງເວັນກໍໄອ ກາງຄືນກໍໄອ. ເພິ່ນເປັນນຳເດັກນ້ອຍບໍ່? ຂະໜາດລະດັບຄຳເຕັມອັນນີ້ຍັງບໍ່ໄອເນາະ. ໂອ້ຍ ຫາກະເຊົາໄອຢູ່ນີ້. ຍັງບໍ່ໄດ້ໄອ. ວ່າຮັບປະທານແຕ່ຂອງຫວານແບບ ກິນແຕ່ຂອງຫວານ ແລ້ວໄອ. ຮັບປະທານແຕ່ຂອງຫວານ. ກິນຢາເຊົາເລີຍ ບໍ່ໄດ້ໄອ. ຍາມນີ້ຫັ້ນ ໄຂ້ກະງ່າຍເດີ ຍາມຮ້ອນນີ້ໄຂ້ເລືອດອອກສ່ວນຫຼາຍ. ຍຸງມັນອອກມາເດ້ ຍຸງເລີ່ມຫຼາຍເດ້ບາດນີ້. ຍຸງຫຼາຍແລ້ວ. ບໍ່ໄດ້ໄປໂຮງຮຽນຕິຄຳເຕັມ? ອາຈານໄປກິນດອງ. ຊ່ວງນີ້ ຊ່ວງນີ້ດອງ ດອງຢາກລຸໆອີກລະ. ເມື່ອກີ້ນີ້ຢຸດໄປເດືອນໜຶ່ງ ກັບມາດອງອີກແລ້ວພີ່ນ້ອງ. ປາດໂຕ ພໍທີ່ດີ ຄວາມໜັກ ພໍທີ່ດີຂອງຄອບຄົວ ພໍ່ແມ່ພີ່ນ້ອງພຸ້ນ. ໂອ້ຍ ຂໍໂທດຂໍອະໄພ ພໍ່ແມ່ພີ່ນ້ອງ ຕັກນ້ຳເຂົ້າຫ້ອງນ້ຳເດ້ເນາະນັ້ນ. ໂອ້ ໂຕ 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 ເອົ້າ ພໍ່ແມ່ພີ່ນ້ອງ ສະບາຍດີຕອນບ່າຍໆເດີ ພໍ່ແມ່ປ້າລຸງເບິດສູ່ຜູ້ສູ່ຄົນ. ຕອນນີ້ກຳລັງຢູ່ເຮືອນນ້ອງແດງ ພໍ່ແມ່ພີ່ນ້ອງ ມາຢູ່ເຮືອນນ້ອງແດງກ່ອນ ຫຼັງຈາກທີ່ບ່າວນົງກະມາແຕ່ເຮືອນຂອງສາວພອນ ພໍ່ແມ່ພີ່ນ້ອງນະ ມາຫານ້ອງແດງ ເອົາຂະໜົມມາຝາກນ້ອງຄຳເຕັມກ່ອນ ບໍ່ໄດ້ມາດົນແລ້ວ ຊັອກໂກແລັດ ຊັອກໂກແລັດ ພໍ່ແມ່ພີ່ນ້ອງ. ເພິ່ນກຳລັງຫຼິ້ນຕະຫຼາດນ້ອຍ ພໍ່ແມ່ພີ່ນ້ອງ ພີ້ ເພິ່ນກຳລັງຂາຍເຄື່ອງຢູ່. ສະບາຍດີ ຊື້ຂະໜົມແດ່ ຊື້ຂະໜົມ ຂ້ອຍລະຊິຂາຍຂະໜົມໃຫ້ ຊື້ບໍ່ຂະໜົມຂ້ອຍ ກ້ອນລະ 1000 ກີບ. ຂະໜົມແດ່ ຂອງຂ້ອຍບໍ່ແພງ 1000 ກີບໜຶ່ງ ເອົາບໍ່? ໂອ້ ຄືຄັກແທ້ລອຍ ອີຫຍັງອັນນີ້ ອາຫານບໍ່ລອຍບໍ່? ເອີຍ ອາຫານ ອັນນັ້ນເດ້ ປ້າ ມີຮອດ ລະວັງສັງກະສີບາດເດີລອຍເດີ. ອັນນີ້ອະ ອັນນີ້ໄວ້ ມານຳບ່າວໄວ້ ເຈົ້າ ເຈົ້າ ເຈົ້າໄປໃນ ມາພີ້ໄວ້ ຄຳເຕັມອາຍ ພີ່ນ້ອງ ມາໄວ້ ອະ ອາຍ ເອົານີ້ ອ້າວ ເພິ່ນອາຍ ເອົ້າ ຄຳເຕັມອາຍ ໂອ້ຍ ໃຫ້ຄຳຕາຊັ້ນ ໃຫ້ຄຳຕາຜູ້ດຽວ ດຽວໃຫ້ຄຳຕາອັນນັ້ນແລ້ວກ່ອນ ໃຫ້ພີ່ນ້ອງ ຄຳເຕັມອາຍບ່າວນົງ ນ້ອງອັນແດງເອີຍ ຄຳຕາຢູ່ນີ້ ອາຍຂ້ອຍແລ້ວ. ໃສ່ພີ່ນ້ອງ ເບິ່ງມະເຂືອ ດົກກະດົກ ພຸ້ນ ເຕັມຕົ້ນເລີຍເດີ ພີ່ນ້ອງ ໂອ້ຍ ມະເຂືອໃຫຍ່ເດ້ ພີ່ນ້ອງ ລຳບັກໃຫຍ່ນະ ເພາະວ່າເຄີຍເຫັນມະເຂືອບ່າວນົງລຳບໍ່ໃຫຍ່ປານນີ້ ອັນນີ້ມາລຳບັກໃຫຍ່ແທ້ ຢ້ານມະເຂືອ ມະເຂືອໃຫຍ່ໆ ຫັ້ນບໍ່ ພີ່ນ້ອງ ຄັກໆໆ ເຮືອນຊານບ້ານຊ່ອງເພິ່ນກໍຄືເກົ່າຫັ້ນແຫຼະ ສະອາດຫູສະອາດຕາ ຄົນດຸໝັ່ນຂະຫຍັນພຽນ ສົມກັບໄດ້ເຮືອນງາມນີ້ແຫຼະ ສະອາດຕະຫຼອດ ພີ່ນ້ອງ ເກັບມ້ຽນຈົບເຈືອພຸ້ນ ເພິ່ນເຮັດຮົ້ວຂ້າງຫຼັງ ແມ່ນຊິເຮັດຮົ້ວອ້ອມເຮືອນບໍ່? ໂດຍ ມື້ລະ ເຮັດມື້ລະໜ້ອຍເອົາເນາະ ພີ້ ພີ້ ເພິ່ນກໍ ປະມານ 4-5 ມື້ແລ້ວ ເພິ່ນຊິເຮັດຮົ້ວອ້ອມບ້ານໃຫ້ພີ່ນ້ອງ ກັນງົວກັນອັນນີ້ກິນຜົນລະໄມ້ປູກຂອງເພິ່ນ ພີ້ ປາດໂຕ ຄັກໆ ເພິ່ນກໍຊິຊົນກັບຮົ້ວເຂົາເລີຍນະ ພີ່ນ້ອງ ນີ້ເພິ່ນກໍເລັງມາພີ້ ພຸ້ນແລ້ວ ກໍຊິຕຳກັບຕົ້ນໝາກມ່ວງທາງພຸ້ນເລີຍ. ໂອ້ ຄັກໆໆ ໄປພີ່ນ້ອງ ນີ້ ຫ້ອງນ້ຳ ອ່ະ ໄປພີ່ນ້ອງ ກໍຊິມາຫານ້ອງເພິ່ນ ຖ່ານນີ້ຍັງບໍ່ມີໃຜຊື້ ສະແດງວ່າພໍ່ຄ້າເພິ່ນຍັງບໍ່ແລ່ນຜ່ານຢູ່ເດ້ແຖວນີ້. ປາດໂທ້ ມື້ນີ້ໄຟດັບ ໄປພີ່ນ້ອງ ຄລິບນີ້ກໍບໍ່ຮູ້ວ່າຊິເອົາລົງມື້ໃດ ໄຟດັບ. ມື້ນີ້ວັນທີ 27 27 ມື້ອື່ນກໍເປັນມື້ສຸດທ້າຍຂອງເດືອນລະ ເປັນມື້ສຸດທ້າຍຂອງເດືອນກຸມພາ ໄປພີ່ນ້ອງ ກໍຊິເບິດແລ້ວເດືອນນີ້ ຜ່ານໄປໄວເດ້ ເຖົ້າໄປເດ້ ບ່າວນົງກໍເຖົ້າໄປແລ້ວ. ອາຍຸ ໄປໃສ? ເອີ ຕາກເສື້ອບໍ່? ເອີ ຕາກສົ່ງ ເສື້ອມາຈາກໄທແລນ ຊ່ອງ 3 ສະໜັບສະໜູນໂດຍຕົງເນາະ. ກ້ວຍທາງໜ້າເພິ່ນເຮັດແລ້ວເລີຍພີ່ນ້ອງ ເພິ່ນຍັງເຫຼືອແຕ່ນ້ຳໝາກຈັບເລີຍເນາະ. ເອີ ຍັງເຫຼືອແຕ່ນ້ຳໝາກຈັບ ແລ້ວເພິ່ນຍັງຊິມາໃສ່ນ້ຳໝາກຈັບບໍ່ນ້ອງແດງ? ຫົວເຈົ້ານີ້ ຍັງວ່າໃສ່ນ້ຳໝາກຈັບຄັກແນ່. ໃສ່ໄມ້ທຳມະດາ. ເອີ ໂອ້ ຄັນມີງົບໃສ່ນ້ຳໝາກຈັບເນາະ ກັນງົວກັນຄວາຍໄດ້. ເຈາະໄປໃນເລີຍ ເອົາເລີຍ. ເອີ ມາໄວ້ ນີ້ ມັນຊິເຢັນ ມັນຊິລະລາຍເລີຍນີ້ ມັນຮ້ອນ. ເອີ ມາພີ້ ມາພີ້ ກຸມານເຈົ້າເດ. ເອີ ເອົາໃຫ້ແມ່ເຈົ້າກໍໄດ້ຊັ້ນ ຂ້ອຍໃຫ້ແມ່ເຈົ້າ ຂ້ອຍບໍ່ໃຫ້ເຈົ້າກິນຊັ້ນ ຂ້ອຍໃຫ້ຄຳຕາຜູ້ດຽວ. ເອີ ຂອບໃຈປະ. ນ້ອງແດງ ຂອບໃຈເດີ ໃຫ້ຄຳຕາເດີ. ເອີ ເອີ ເຈົ້າອາຍຂ້ອຍ ຄຳຕາ ຄຳຕາໃຫຍ່ ລາວກິນຜູ້ດຽວເບິດ. ໄປພີ່ນ້ອງ ລອງຊິມເບິ່ງຄຳເຕັມ ແຊບເດ້. ກິນແລ້ວກໍແປງແຂ້ວເດີ. ກິນເດີ. ຄຳຕາວ່າຢ່າໃຫ້ຂ້ອຍໃຫຍ່. ໄປພີ່ນ້ອງ ອາກາດເລີ່ມຮ້ອນ ຕົກເດືອນ 3 ເດືອນ 3 ລາວ ອັນນີ້ເພິ່ນວ່າ ຮ້ອນ ຮ້ອນ ໃກ້ຮອດສົງການນີ້ແຮ່ງຊິຮ້ອນແຫຼະ ຢ່າໃຫ້ເວົ້າເຖິງ. ຮອດສົງການແລ້ວ ອາກາດຮ້ອນແຮງ. ເອົາແລ້ວ ຄືແນມຄັກແທ້ເຮີ້ຍ ເຮີ້ຍ ຄືແນມຄັກແທ້. ເອົາແລ້ວ ດີໃຈເລີຍເນາະ. ໃຊ່ ໄດ້ສະສົມ. ເອີ ໄປຊິຈື່ຄົນໄດ້ເດ້ບາດ. ຊ່ຳນີ້ກໍຕັດຜົມອອກໄດ້ບໍ່ຊ່ຳນີ້? ໄດ້. ເອີ ວັນເສົາບໍ່ມີຕັດ. ເດັກນ້ອຍເຂົາໃຫ້ຕັດບໍ່? ໃຫ້ຕັດ. ທີ່ຈິງເຂົາໃຫ້ຕັດເດ້ເນາະ. ເຮັດແຕ່ບຸນມີຂ້ອຍແຫຼະ ຖາມໄດ້ກໍ ເຕີ ມັນນ້ອຍຕັດ. ຕັດຍາກບໍ່? ຕັດຕອນມັນນອນນັ້ນແຫຼະ ບໍ່ໄດ້ຍາກ ເນາະ. ເອີ ຕອນມັນຫຼັບນັ້ນ ລັກຕັດ ຈັດ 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 ນັ້ນແຫຼະ ເປັນແມ່ທີ່ຮູ້ຄວາມ. ແກະອີກ ແກະອີກ ແກະອີກເທື່ອໜຶ່ງ. ຄຳເຕັມວ່າກິນຈັ່ງໃດລະວະ? ລະວັງມັນຕົກເດີ ລະວັງມັນເສັ້ນປລອກປຸ. ແກະເບິ່ງ ແຊບໄດ໋. ເອີ ລອງມັນຕົກເດີ ຄັນຕົກຖືກດິນນະ ໂອ້ຍ ເສຍດາຍ. ແກະບໍ່ໄດ້. ແກະບໍ່ໄດ້ບໍ່? ເອົາແຂ້ວແກະ. ແມ່ນນັ້ນແຫຼະ. ເອີ ມັນຮ່ວມບໍ່? ໃສລະໝູເມື່ອກີ້ນີ້ ໝູເມືອແລ້ວ. ຂ້ອຍຢາກນຳເຈົ້າເດ້. ຂ້ອຍບໍ່ກິນນະ ຂ້ອຍມີແຫຼະ ຂ້ອຍມາໃຫ້ເຈົ້າເດ້. ນັ້ນ ເຫັນບໍ່? ທີ່ບໍ່ເວົ້າເກືອບຕົກ. ຈະໄດ້ກິນບໍ່ນ້ອມື້ນີ້? ຄັນມັນຖືກແດດມັນເປື່ອຍເດ້ ລອຍເດ້ ຢ່າໃຫ້ມັນຖືກໂດນເດ້ ຂະໜົມມັນນີ້ ມັນຊິເປັນເດີ. ມັນຊິລະລາຍຫັ້ນເດ້ ມັນຖືກແດດ. ຂະໜົມນີ້ເຂົາແຊ່ໄວ້ຕູ້ເຢັນ. ແອມບໍ່? ອີງແມ່ລະແມ່ແຮ່ງຮ້ອນນະ. ເພື່ອນພີ່ນ້ອງ ປະມານມື້ໜຶ່ງນະ. ໂຢ ຄົນລັກອີກ ໄປຫາລັກ ໄດ້ລັກແລ້ວ ເພື່ອຊິເອົາມາອີກ. ວ່າຂຸດກໍຍັງສະບາຍຢູ່ເນາະ. ຂຸດມັນຮອດເຮືອນເຮົາເດ້. ມັນແຍກໄປຕອນຍັງບໍ່ຮອດເຮືອນເຮົານັ້ນແຫຼະ. ໄປຈອດກັນຢູ່ໃສຫົວນີ້ ພຸ້ນບໍ່? ນີ້ເດ້ ຢູ່ບ້ານ ໄກນີ້. ເອີ ເລາະນີ້ ຊັ້ນເຕົານີ້. ເລາະຊັ້ນເຕົານີ້. ອັນນີ້ພຸ້ນໄດ້ຮອດທີ່ເລີຍ. ກໍບໍ່ໄດ້ ມັນຍາກລັກນີ້ແຫຼະ ຊິຂຸດນີ້ ຂົນລັກຍາກເນາະ. ໂອ້ ບໍ່ມີລົດ ບໍ່ມີລົດຂົນ. ໂອ້ຍ ເຮັດເປັນນະ ຂົນກໍເປັນຄົນຜູ້ດຽວ. ຂຸດກໍຂຸດຜູ້ດຽວ. ອ້າວ ເຈົ້າເຮັດຜູ້ດຽວໝົດ. ເອີ ມັນກໍຊ້າໜ້ອຍ ຊ້າໜ້ອຍໜຶ່ງ ກໍທຳມະດາ ຄ່ອຍເຮັດໄປ. ແຕ່ສ່ຳນັ້ນ. ເຮັດມື້ລະ 5 ຫຼັກ ຊິເປັນຫຍັງ? ຈະໄດ້ກໍຮົ້ວ ຈະໄດ້ກໍເປັນຮົ້ວຂອງເຮົາ ບໍ່ມີໃຜບັງຄັບດອກ ເພື່ອຄວາມສະດວກ. ງົວມັນເຂົ້າເນາະ ງົວຄວາຍເຂົ້າແລ້ວນີ້. ຢູ່ຫັ້ນມັນກຳລັງກັດ ຕົ້ນໄມ້ ໜ້ອຍດຽວນະ. ຂ້ອຍຊິ ມີສ່ຳນີ້ໂລດ ຂະໜາດແວ່ໄປກິນຕົ້ນໄມ້ຂ້ອຍນີ້ ຂ້ອຍຍັງສູນໃຫ້ເຈົ້າຂອງມັນ. ບໍ່ແມ່ນຕ້ອງເວົ້າໃຫ້ພີ່ນ້ອງ ຕົ້ນໄມ້ບ່າວນົງຂຶ້ນປະມານນີ້ແຫຼະ ມັນກັດ ມັນກັດຍອດເລີຍ. ເອົ້າ ຈົນມັນດຶງເອົາປະ. ໃຄແຕ່ມັນບໍ່ອອກເບິດຮາກ ເພາະວ່າຮາກມັນເລິກ. ຂ້ອຍກໍເລີຍໃຫ້ອະໄພມັນຊະ ຈັ່ງໃດມັນຊີວິດສັ້ນວ່າ ຈັ່ງໃດເຮົາກໍປູກຫຼາຍຕົ້ນຢູ່. ອັນນີ້ກໍມັນໃຫຍ່ ພວກອ່ອນໃຫຍ່ນະ ຕົ້ນອາໂວຄາໂດເນາະ. ຄັນຂ້ອຍເຮັດຮົ້ວບໍ່ກວ້າງໆນະ ລີນມັນຈະມາຍາວແທ້ວ່າ. ໂອ້ຍ ສ່ຳກັບລີນນັ້ນ ລີນມັນນະ. ເອີ ໂອ້ຍ ລີນມັນຄັກເດີ ລີນມັນນະ ກັດອີ່ຫຍັງກໍຕາຍອັນນັ້ນເຂົາວ່າ. ຂ້ອຍກໍເລີຍວ່າ ໂອ້ ບໍ່ໄຫວແລ້ວບາດນີ້. ເອົາ ຕົ້ນອາໂວຄາໂດສີ່ຕົ້ນ ກໍເລີຍປູກໄວ້. ມັນເບ້ຍຊື່ໆ ໄມ້ນີ້ຈົນກ້ຽງນະ. ດິນມັນ ລີນມັນສາກໆເນາະ ລີນມັນນ້ຳປາຄັກ. ແລ້ວກໍນ້ຳລາຍມັນກໍມີພິດພ້ອມເນາະ ກັດອີ່ຫຍັງກໍຕາຍໄປພີ່ນ້ອງ. ແຕ່ຂອງບ່າວນົງນີ້ຍັງບໍ່ຕາຍຢູ່. ມີພິດຢູ່ ສ່ວນວ່າເຮົາກິນນີ້ບໍ່ມີພິດນະ. ແມ່ນ ເຮົາຈົນງົງຕອນນັ້ນ ວ່າເຮົາກິນຄືບໍ່ເຫັນຕາຍເນາະ ແຕ່ວ່ານ້ຳລາຍມັນຄືວ່າໄປກັດອີ່ຫຍັງກໍຕາຍ. ບໍ່ຄືຢາປັບກິນເດ້ ໃຫ້ກິນດີມັນ ແຮງແຊບແລ້ວ. ນັ້ນເຮົາອຸກຕົວນັ້ນເລີຍ. ຊ່ວງນີ້ກໍຢຸດກ່ອນເນາະ ເຕົາເຮົານີ້ເນາະ. ເອີ ບໍ່ໄຫວແລ້ວເນາະ ໄປວຽກເລີຍ. ຊິຂຸດເລີຍ. ໂອ້ຍ ອັນນີ້ກໍບໍ່ໄດ້ຢຸດ. ເອີ ເຮັດຕໍ່ອີກ. ຂຸດເລີຍ ຫົວແລ້ວແຫຼະ ເຜົາໃໝ່. ຕົວນີ້ມັນຜຸມັນພັງມັນດົນແລ້ວເນາະ ມັນກອບແລ້ວ. ມັນເກົ່າແລ້ວ. ເອີ ມັນເກົ່າແລ້ວ. ຫຼາຍຊຸດເຕີບເດ້ ເພິ່ນໄດ້ຂາຍຕົວນີ້. ເອົາໄວ້ດົນໆກໍລາຄາບໍ່ຕົກບໍ່? ເຂົາຊິວ່າ ໂອ້ຍ ຖ່ານເກົ່າແລ້ວລາຄາຕົກເດີ ເຂົາຊິວ່າ. ເອົາອີກແລ້ວ. ຕົກກໍຂາຍ. ຈຳເປັນແລ້ວເນາະ. ຕົກກໍຂາຍຄືເກົ່າຫັ້ນແຫຼະ. ເຮົາວ່າເອົາຊື່ໆນະ ໂອ້ຍ ຢ່າ ບໍ່ໄຫວແລ້ວ ເອົາໄວ້ໃຊ້ດີກວ່າເນາະ. ພໍເມືອກັນນະມື້ນີ້. ໂຕ ມະເຂືອເຈົ້ານີ້ງາມເນາະ. ເຈົ້າໃສ່ປຸ໋ຍຫຍັງອັນນີ້? ບໍ່ໄດ້ໃສ່ປຸ໋ຍ. ໂອ້ ຈະໄດ້ມັນງາມຍ້ອນດິນໝ່ອງນີ້ເນາະ. ຍັງວ່າສະອອນຢູ່. ຫົວມັນນີ້ງາມຢູ່ເນາະ. ມະເຂືອຫຍັງ? ມະເຂືອໃຫຍ່ບໍ່? ໂດຍ. ເອີ ດອກເລີຍພີ່ນ້ອງ. ອັນນີ້ຫາກະດອກນ້ອຍໆ ນີ້ຫາກະໃຫຍ່ເລີຍນີ້. ນີ້ຍັງຕາເບິ່ງນະ. ເອີ ສ່ຳນີ້ ອັນນີ້ເບິ່ງ ຍັງທັນ ຂ້ອຍເບິ່ງລຳມັນຄືໃຫຍ່ ແບບໃຫຍ່ສ່ຳນິ້ວໂປ້ງເລີຍ. ລຳໃຫຍ່ເລີຍມະເຂືອ. ກຳລັງມັນຊິເລີ່ມໃຫຍ່ແລ້ວ. ລຳມັນກໍໄດ້ ຈັກເພິ່ນເອົາພັນມາແຕ່ໃສ? ພັນເຂົາຂາຍນັ້ນເດ້. ຂາຍໃນຕະຫຼາດນັ້ນນີ້. ເອີ ເອີ ພັນໃຫຍ່ນະ. ເອີ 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 ມະເຂືອຫວານນະ. ຂ້ອຍກໍຊິປູກມະເຂືອພວກນັ້ນ ນ້ຳໃດສາມາດຕາຍ ເອົາເປັນອາທິດ. ເອີ ຕາຍເບິດ. ໃຄແຕ່ໃບມັນບໍ່ຫ່ຽວ ແຕ່ວ່າມັນກະຫົດນ້ຳທັນຢູ່ດອກ. ເສຍດາຍເດ້ ຄົນປູກໄວ້ໄດ້ກິນເນາະ. ເອົ້າ ສ່ຳນີ້ເດີອ້າຍ ເອີ ນ້ອງ. ຂອບອົກຂອບໃຈ. ເອີ ຢູ່ດີມີແຮງເດີ. ຢູ່ດີມີແຮງຕະຫຼອດຢູ່ດອກເພິ່ນ. ຢູ່ດີມີແຮງ. ຜູ້ນີ້ແຫຼະນີ້ ແກະສ່ຽງໂຊກບໍ່ຫຼອຍ? ສ່ຽງໂຊກເອົາໄອໂຟນບໍ່? ເອີ ແກະແລ້ວກໍຂູດແລ້ວເພິ່ນນັ້ນເດ້. ໂອ້ ໄປ ຄືກັບອັນເພິ່ນແກະສ່ຽງໂຊກນັ້ນແຫຼະ ເປັນກັບເປັນກັບ ຄັກອີ່ຫຼີຂະໜົມເພິ່ນນີ້ ໃຫ້ຄຳຕາກິນນຳແດ່ ຫັ້ນ ນ້ອງແນມເບິ່ງເລີຍນະ ນ້ອງກິນບໍ່ໄດ້ດອກ ເພິ່ນຍັງນ້ອຍພີ່ນ້ອງ. ມື້ນີ້ກໍຊິຊ່ຳນີ້ກ່ອນ ຢ້ຽມຢາມຖາມຂ່າວນ້ອງແດງນ້ອງແຕງ ຄອບຄົວທີ່ວ່າຂະຫຍັນພີ່ນ້ອງ ກະເພິ່ນກະບໍ່ມີການປ່ຽນແປງຕະຫຼອດ. ຕອນນີ້ເພິ່ນກຳລັງເຮັດຮົ້ວອ້ອມນີ້ພີ່ນ້ອງ ອ້ອມພີ້ແຫຼະ ເພື່ອກັນງົວກັນຄວາຍ ບໍ່ໃຫ້ເຂົ້າມາ. ທາງໜ້າກໍເພິ່ນຕັ້ງເສົາລຽບຮ້ອຍ ເພິ່ນກໍຊິວ່າໃຊ້ໄມ້ທຳມະດານີ້ແຫຼະ. ຕອນນີ້ກໍຍາກທີ່ການຂົນສົ່ງສັນຈອນ ຂົນໄມ້ຂົນຕອກນັ້ນແຫຼະ ເພິ່ນວ່າ ຍາກທີ່ຕົວນີ້ ຕອນນີ້. ຕອນນີ້ກໍພິກຈົບພຽງສ່ຳນີ້ກ່ອນ ພໍ່ແມ່ປ້າລຸງເບິດສູ່ຜູ້ສູ່ຄົນເດີ.